ເອົາ ມື້ນີ້ມາເຈີກັບບີ້ອີກແລ້ວ ເຮັດສົ້ມຜັກມື້ນີ້ ສົ້ມຜັກບົ່ວ. ກ່ອນອື່ນໝົດກະໃສ່ເກືອກ່ອນບ່ວງໜຶ່ງ. ສອງບ່ວງຊະ ຂຶ້ນກັບຜູ້ມັກ. ຕໍ່ມາເຂົ້າ ເຂົ້າໜ້ອຍໜຶ່ງ ເຂົ້າ ຕໍ່ມາກະທຽມ ມັກສົ້ມກະໃສ່ສົ້ມເລັກໆນ້ອຍໆ. ມາເລີຍຄັບ ບາດນີ້ ເຕີມນ້ຳໜ້ອຍໜຶ່ງ. ຄັ້ນໃຫ້ມັນເຂົ້າດຽວ. ພໍດີມັນເຂົ້າກັນ ຈະເປັນແບບນີ້ ເຂົ້າກັນນະ. ລໍແຕ່ຖ້າມັນສົ້ມ ອີກມື້ໜຶ່ງສອງມື້. ເກັບໃສ່ຖັງຖົງມ້ຽນ ໃສ່ກ່ອງມ້ຽນ. ໜ້າຕາຈະເປັນແບບນີ້ ໃສ່ແລ້ວ ອີກສອງສາມມື້ໄດ້ກິນ.